ສະບາຍດີ ສະບາຍດີທຸກຄົນ. ເມື່ອຄືນນີ້ກະເກີດອາການປ່ຽວປາກ ຄຶດຢາກກິນຂອງເຜັດ ຂອງສົ້ມ ກະເລີຍວ່າອອກມາຊື້ປີ້ງຈີນ. ສຸດທ້າຍກະບໍ່ໄດ້ປີ້ງຈີນເນາະ ເພາະວ່າມັນເດິກແລ້ວ ເດິກແລ້ວ ແລະແຕ່ລະຮ້ານເຂົາກະປິດເນາະ 9 ໂມງເຂົາກະປິດ ເພາະມື້ນີ້ເປັນວັນອາທິດເນາະ. ກະເລີຍມາຈຸດນີ້ ກະເລີຍເປັນຍຳຈີນ ນີ້ກະຄົນຈີນແທ້ໆຂາຍເນາະ ແຕ່ວ່າຊື້ມາກະລົດຊາດກະບໍ່ປານໃດເນາະ ເພາະວ່າເຮົາເຄີຍກິນເຜັດແລ້ວຫັ້ນນະ ມາກິນລົດຈືດໆກະບໍ່ປານໃດເນາະ. ຂະອໍຣິຈິນໍອີ່ຫຼີ ຍຳຈີນ ປີ້ງຈີນ ແຕ່ບໍ່ໄດ້ເຜັດແຮງນະ ມັນແດງຊື່ໆນະ ແຕ່ບໍ່ເຜັດ. ບາດນີ້ຄົນລາວນີ້ມັກກິນເຜັດນະທຸກຄົນ ກະເລີຍມາສະດຸດຕາ ເລາະໄປເລາະມາກະມາສະດຸດຕາຢູ່ປ້າຍສອງປ້າຍນີ້ເນາະທຸກຄົນ. ອັນນີ້ຄືເມືອງລາວເດີ ອັນນີ້ຄືເມືອງລາວເດີ ເມືອງລາວ ຢູ່ນະຄອນຫຼວງວຽງຈັນເນາະ. ແຖວນີ້ກະຈະມີຮ້ານເສີມສວຍຂອງຈີນ ຂອງເກົາຫຼີເນາະ ລຽນກັນເລີຍເນາະ ມີຫຼາຍຮ້ານຢູ່ເນາະ. ກະມາສະດຸດປ້າຍຍິບຍັບ ຍິບຍັບ ຍິບຍັບ ອັນນີ້ແຫຼະ ມັນເປັນບາ ຫຼືມັນເປັນຮ້ານອາຫານ ຫຼືມັນເປັນອີ່ຫຍັງ ຄັບ ຫຼືວ່າບາລັບ ບາເລີບຂອງຄົນເກົາຫຼີບໍ? ຄືໂຕໜັງສືນີ້ເປັນໂຕໜັງສືເກົາຫຼີເນາະ ກະຂຶ້ນປ້າຍເປັນໄຟແມັບ ແມັບ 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 ແບບນີ້ເນາະ. ເພາະວ່າເຂດນີ້ນະ ມີຕ່າງປະເທດອາໄສຢູ່ຫຼາຍ ບໍ່ວ່າຈະເປັນຄົນເກົາຫຼີ ຄົນຈີນ ຄົນຍີ່ປຸ່ນເນາະ ກະມີຫຼາຍຊາດອາໄສຢູ່ເນາະ. ກະມາສະດຸດຕາ ກະໃຜທີ່ວ່າເຫັນຄລິບນີ້ກະຮູ້ວ່າມັນເປັນອີ່ຫຍັງ ກະມາອະທິບາຍບອກໃຫ້ແດ່ເນາະ. ຄັນວ່າເປັນຜັບເປັນບາກະ ຫ້ວຍ ຊິໄດ້ຍ້ອຍໆໄປແດ່ເນາະ ຈັກມື້ຈັກໃດ ເທື່ອໄດ້ໄປເຈີໂອປ້າໂອເປ້ຫຼໍ່ໆແຫຼ່ໆແຖວນັ້ນແດ່. ແຕ່ກະບໍ່ຊົງເນາະທຸກຄົນເນາະ ຄັນບາແບບນີ້ຫັ້ນ ບໍ່ກິນເຫຼົ້າເກັ່ງກະສູບບຸຫຼີ່ເກັ່ງເນາະ ສູບຢາເກັ່ງແນ່ນອນ. ຄັນເຂົ້າໄປກະຕຽມຫົວເໝັນເສື້ອເໝັນ ແສບດັງກັນແຫຼະເນາະ ເພາະວ່າຊາວເກົາຫຼີກະສູບຢາເກັ່ງ ກິນເຫຼົ້າເກັ່ງຢູ່ແລ້ວເນາະ ບໍ່ແພ້ຊາດໃດໃນໂລກ. ແລະສ່ວນຫຼາຍກະຄັນຊາວເກົາຫຼີມາທ່ຽວແບບນີ້ກະບໍ່ແມ່ນລະດັບວ່າຜູ້ດີດີດັກຫັ້ນນະ ສ່ວນຫຼາຍກະເປັນຄົນທຳມະດາສາມັນນີ້ແຫຼະເນາະທຸກຄົນເນາະ. ໂອເຄ ບໍ່ມີຫຍັງລົງຫຼາຍ ກະເທົ່ານີ້ແຫຼະເນາະ ບາຍ.